ແຈ້ງການປິດນ້ຳປະປາຊົ່ວຄາວ ເພື່ອຕັດທໍ່ຂະໜາດ DIPDN 250 ມິລລິແມັດ ຊ້ຳໃສ່ທໍ່ນ້ຳຂະໜາດ UPVCDN 100 ມິລລິແມັດ. ວັນທີ 9 ພຶດສະພາ 2025 ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ແຈ້ງການເຖິງລູກຄ້າຜູ້ຊົມໃຊ້ນ້ຳປະປາ ໃນເຂດເມືອງຈັນທະບູລີ ນະຄອນຫຼວງວຽງຈັນ ຊາບວ່າ ວັນທີ 14 ພຶດສະພາ 2025 ຈະໄດ້ປິດນ້ຳປະປາຊົ່ວຄາວ ເລີ່ມແຕ່ເວລາ 9 ໂມງ ຫາເວລາ 16 ໂມງ ເພື່ອດຳເນີນການຕັດທໍ່ຂະໜາດ DIPDN 250 ມິລລິແມັດ ຊ້ຳໃສ່ທໍ່ນ້ຳຂະໜາດ UPVCDN 100 ມິລລິແມັດ ເພື່ອແກ້ໄຂລະບົບນ້ຳປະປາຢູ່ບ້ານວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໃນລະຫວ່າງການດຳເນີນງານ ຈະສົ່ງຜົນກະທົບເຮັດໃຫ້ນ້ຳປະປາໄຫຼອອກຄ່ອຍຫາບໍ່ມີນ້ຳ ໃນເຂດພື້ນທີ່ບ້ານວັດຈັນ, ບ້ານຫັດສະດີ, ບ້ານມີໄຊ, ບ້ານຫາຍໂສກ, ບ້ານຊຽງຍືນ ແລະ ບ້ານອື່ນໆ ທີ່ຢູ່ໃກ້ຄຽງເມືອງຈັນທະບູລີ ນະຄອນຫຼວງວຽງຈັນ.